ທ່ານເຄີຍກິນບໍ່ ປີ້ງເຫັດປວກ? ນຳຄຳບັນຍາຍ ອາຫານບ້ານນາ. ສະບາຍດີ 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 ແລ້ວກໍສະບາຍດີອີກຄັ້ງເນາະ. ວັນນີ້ພົບກັບຂ້າພະເຈົ້າເຊັ່ນເກົ່າເຊັ່ນເຄີຍ ບ່າວນາຍຫຍັງເນາະ. ມື້ນີ້ເນາະ ມື້ນີ້ເຮົາຈືນເຫັດ ເຫັດນາງຟ້າພູຖານກັບເຫັດນາງລົມ ເຮົາມາຊິມກັນກັບອັນນ່າ ແຈ່ວ ແຈ່ວອີ່ຫຍັງ ແຈ່ວອັນນ່າ ແຈ່ວອີ່ຫຍັງ ແຈ່ວສົ້ມ ແຈ່ວສົ້ມ ແຈ່ວຊີຟູດ. ໂອເຄ ເຮົາມາກິນນຳກັນເລີຍເນາະ. ກໍຄືຊິເຂົ້າກັນຢູ່ເນາະ ເຂົ້າກັນຢູ່ຕິບໍ. ເຫັດນີ້ສາມາດເຮັດໄດ້ຫຼາຍເມນູເນາະ ສຸດຍອດເລີຍ ເຮັດໄດ້ຫຼາຍເມນູ. ເຂົ້າໄປ. ຈືນກໍໄດ້ ຂົ້ວກໍໄດ້ ແກງກໍໄດ້ ຊຸບຄືແບບຊຸບຜັກກໍໄດ້. ຄືກັບປີ້ງເຫັດປວກເລີຍເນາະ ອັນນັ້ນນະ ຄືກັບປີ້ງເຫັດປວກເລີຍ. ຄືກັບປີ້ງເຫັດປວກເລີຍນະ. ທ່ານເຄີຍກິນບໍ່ ປີ້ງເຫັດປວກ? ນຳຄຳບັນຍາຍ ອາຫານບ້ານນາ. ເອົາປີ້ງໄກ່ມາແລກກໍບໍ່ແລກເລີຍນີ້ເນາະ ປີ້ງໄກ່ມາແລກກໍບໍ່ເອົາເລີຍ. ຢ້ຽມ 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 ນີ້ຍອດ. ເໜືອຄຳບັນຍາຍແລ້ວ ແຊບອີ່ຫຼີ. ຍອດເນາະ. ໂອເຄ ສຳລັບວິດີໂອນີ້ກໍຊິພໍສ່ຳນີ້ກ່ອນເນາະ. ແລ້ວຖ້າມັກວິດີໂອນີ້ກໍຢ່າລືມກົດໄລ ກົດແຊ Subscribe ໃຫ້ກັບຂ້າພະເຈົ້າດ້ວຍເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ເຖິງມື້ນີ້ກໍໄປກ່ອນເນາະ.